ເຈົ້າໜ້າທີ່ເກັບກູ້ລະເບີດໃນແຂວງສາລະວັນໄດ້ມີການເຄື່ອນຍ້າຍລະເບີດຂະໜາດໃຫຍ່ທີ່ຄົ້ນພົບໃນມື້ກ່ອນ ຈາກຈຸດທີ່ກວດພົບໄປສະຖານທີ່ການທຳລາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງລະເບີດທີ່ຄົ້ນພົບໃນມື້ກ່ອນ ແລະ ກໍກາຍເປັນຂ່າວທີ່ຫຼາຍຄົນໜ້າຈະໄດ້ເຫັນນຳກັນ, ກໍຄືມື້ນີ້ເພິ່ນໄດ້ມີການເຄື່ອນຍ້າຍເພື່ອທີ່ຈະເອົາອອກຈາກຈຸດທີ່ຄົ້ນພົບໄປຫາຈຸດທີ່ຈະມີການວາງແຜນເພື່ອທຳລາຍຖິ້ມ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈເສດຖະກິດການຄ້າ. ວັນທີ 12 ພະຈິກ ປີ 2025 ອົງການເກັບກູ້ລະເບີດແຫ່ງຊາດລາວ ປະຈຳແຂວງສາລະວັນ ພ້ອມທີມງານຊ່ຽວຊານເກັບກູ້ລະເບີດ ໄດ້ລົງໄປສະຖານທີ່ກວດລະເບີດຕົວຈິງ ກໍຄືເປັນລະເບີດຂະໜາດໃຫຍ່ນ້ຳໜັກ 500 ປອນ ຈຳນວນໜຶ່ງໜ່ວຍ ຢູ່ເສັ້ນທາງໝາຍເລກ 20 ໃນບໍລິເວນທີ່ກຳລັງມີການກໍ່ສ້າງຂົວຂ້າມນ້ຳເຊເຊັດ ບ້ານແສນວັງໃຫຍ່ ເມືອງສາລະວັນ ແລະ ແຂວງສາລະວັນ. ທ່ານ ຄຳພຽນ ສິລາເພັດ ຫົວໜ້າຫ້ອງການໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ພາຍຫຼັງທີ່ໄດ້ຮັບການແຈ້ງຈາກອົງການປົກຄອງແຂວງສາລະວັນ, ທາງຫ້ອງການເກັບກູ້ລະເບີດກໍໄດ້ລາຍງານໄປຍັງຫ້ອງການໃຫຍ່ໂຄງການເກັບກູ້ລະເບີດແຫ່ງຊາດ ເພື່ອຂໍອະນຸຍາດໃຫ້ວິຊາການລົງສຳຫຼວດພິສູດລະເບີດລູກໃຫຍ່ຕົວຈິງ, ພ້ອມສຳຫຼວດເກັບກຳຂໍ້ມູນຜົນກະທົບຕໍ່ສິ່ງແວດລ້ອມຕ່າງໆ ພາຍໃນບ້ານແສນວັງໃຫຍ່ ແລະ ບ້ານຂົວເຊັດ. ຜ່ານການພິສູດວິຊາການໃຫ້ຮູ້ວ່າລະເບີດດັ່ງກ່າວມີນ້ຳໜັກ 500 ປອນ, ເປັນປະເພດ MK82 GPLD 500 ປອນ ແລະ ກໍມີນ້ຳໜັກ 227 ກິໂລກຣາມ ແລະ ຟິວຫົວ M904 ທີ່ຍັງມີຄວາມອັນຕະລາຍ. ເຊິ່ງທາງທີມງານໄດ້ວາງແຜນກະກຽມເຄື່ອນຍ້າຍລູກບົມ ຫຼືວ່າລະເບີດຂະໜາດໃຫຍ່ ແລະ ກະມີການແຈ້ງເຕືອນປະຊາຊົນທີ່ຢູ່ອາໄສໃນພື້ນທີ່ໃກ້ຄຽງ ໃຫ້ຍ້າຍໄປຢູ່ບ່ອນທີ່ວ່າປອດໄພຕາມຂັ້ນຕອນຂອງວິຊາການ ເພື່ອຮັບປະກັນຄວາມປອດໄພໃຫ້ແກ່ປະຊາຊົນພາຍໃນບ້ານ ແລະ ຜູ້ສັນຈອນຕາມເສັ້ນທາງເລກທີ 20. ນອກຈາກນີ້, ທ່ານ ສີຈັນ ດວງສາລີ ວິຊາການທຳລາຍລະເບີດຂັ້ນສູງປະຈຳແຂວງສາລະວັນ ໄດ້ໃຫ້ຮູ້ຕື່ມອີກວ່າ ລະເບີດທີ່ພົບແມ່ນຖືກຖິ້ມມາຈາກຍົນແຕ່ບໍ່ທັນແຕກ, ເຊິ່ງທີມງານຈະໄດ້ເຄື່ອນຍ້າຍລະເບີດດັ່ງກ່າວໄປສູ່ສະໜາມບ້ານຕາແລວ ເມືອງສາລະວັນ ແຂວງສາລະວັນ ເພື່ອທຳລາຍຖິ້ມ. ພ້ອມນີ້ທ່ານຍັງຮຽກຮ້ອງໃຫ້ປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງ ພົບເຫັນວັດຖຸທີ່ວ່າຄ້າຍລະເບີດ ແມ່ນໃຫ້ແຈ້ງສາຍດ່ວນ ເບີໂທແມ່ນ 1603 ຫຼືວ່າຕິດຕໍ່ປະສານງານທີ່ຫ້ອງການເກັບກູ້ລະເບີດປະຈຳແຂວງສາລະວັນ ເພື່ອລາຍງານສະພາບການ. ທຸກການບໍລິການແມ່ນບໍ່ເສຍຄ່າໃຊ້ຈ່າຍໃດໆເນາະ. ອັນນີ້ກໍຄືເລື່ອງລາວຂອງການເຄື່ອນຍ້າຍລູກລະເບີດທີ່ວ່າຄົ້ນພົບໃນເມື່ອກ່ອນ ໃນລະຫວ່າງການກໍ່ສ້າງ ຫຼືວ່າການສ້ອມແປງຂົວເນາະ, ກໍຄືຢູ່ທີ່ຂົວເຊັດທາງສາລະວັນ. ເຊິ່ງວ່າຄົ້ນພົບລະເບີດໃນເມື່ອກ່ອນກໍຖືວ່າເປັນຂ່າວໃຫຍ່ທີ່ສັງຄົມກໍໃຫ້ຄວາມສົນໃຈ ເພາະວ່າມັນພົບໃນເສັ້ນທາງທີ່ກຳລັງມີການແປງ ຫຼືວ່າມີການກໍ່ສ້າງໃໝ່ ກໍຄືຊົນຂົວເນາະ. ເຊິ່ງວ່າລະເບີດນີ້ມັນຂະໜາດໃຫຍ່ ເຊິ່ງວ່າມີຄວາມອັນຕະລາຍສູງ ເພາະວ່າເປັນລະເບີດທີ່ພ້ອມຈະທຳງານຕະຫຼອດເວລາ, ພ້ອມທີ່ຈະລະເບີດໄດ້ຕະຫຼອດເວລາ. ນີ້ເປັນຂ່າວຮືຮາເນາະ ເຊິ່ງວ່າມັນເກີດຂຶ້ນຕັ້ງແຕ່ເມື່ອກ່ອນ, ແຕ່ວ່າມື້ນີ້ເພິ່ນມີການເຄື່ອນຍ້າຍ ກໍຄືໂຊກດີຄົນທີ່ວ່າຂັບແມັກໂຄ, ຄົນທີ່ຂັບລົດຍົກເນາະ ບໍ່ເປັນອັນຕະລາຍ ເພາະວ່າລະເບີດບໍ່ທັນແຕກ. ຄັນມັນແຕກຕອນນັ້ນ ບໍ່ຢາກຄິດເລີຍວ່າສະພາບຊິເປັນແບບໃດ, ເພາະວ່າຂ້າພະເຈົ້າເອງກໍເຄີຍເຫັນການຈູດທຳລາຍລະເບີດລັກສະນະແບບນີ້ເນາະ, ເພາະວ່າເມື່ອກ່ອນເຄີຍເຫັນຢູ່ບ້ານເກີດ ກໍຄືເຂົາຈູດທຳລາຍ ຄ່ອນຂ້າງທີ່ຈະສຽງດັງ ແລະກະຄ່ອນຂ້າງທີ່ຈະມີຜົນກະທົບຈາກສຽງ, ເຖິງແມ່ນວ່າເຮົາຈະບໍ່ໄດ້ຢູ່ໄກກໍຕາມເນາະ, ຫ່າງໄກໄປປະມານ 1 ກິໂລ ສຽງກໍຍັງດັງ. ເພາະວ່າບ້ານເກີດຂອງຂ້າພະເຈົ້າຢູ່ໃນແຂວງສະຫວັນນະເຂດນີ້ ຖືວ່າເປັນພື້ນທີ່ສີແດງ ແລະ ຮ່ອງຮອຍຂອງຂຸມລະເບີດ ຫຼືວ່າຂຸມບົມນີ້ຄ່ອນຂ້າງທີ່ຈະຫຼາຍ ແລະກະຄ່ອນຂ້າງທີ່ຈະເປັນຫຼຸມໃຫຍ່, ຄ່ອນຂ້າງທີ່ຈະເປັນຂຸມໃຫຍ່ ແລະກະເປັນຂຸມເລິກປະມານ 10 ແມັດມົນທົນເນາະ, ກໍຄືລັດສະໝີປະມານ 10 ແມັດວົງມົນເນາະ ປະມານນັ້ນ. ເຊິ່ງວ່າຂຸມລະເບີດນີ້ຄ່ອນຂ້າງທີ່ຈະໃຫຍ່, ແຮງທຳລາຍກໍຄ່ອນຂ້າງທີ່ຈະສູງ, ຂະໜາດວ່າເຮືອນຫ່າງໄກປະມານ 1 ກິໂລ ແກ້ວຍັງແຕກເນາະ, ຄວາມແຮງຂອງລະເບີດ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ກ່ຽວຂ້ອງກັນເນາະ ເລື່ອງຂອງການເກັບກູ້ລະເບີດຄືເກົ່າເນາະ, ກໍຄືຮອງລັດຖະມົນຕີກະຊວງການຕ່າງປະເທດລົງເຄື່ອນໄຫວຢ້ຽມຢາມ ແລະກະຕິດຕາມເລື່ອງຂອງການຊຸກຍູ້ການຈັດຕັ້ງປະຕິບັດວຽກງານຂະແໜງຄຸນນະພາບ ເລື່ອງຂອງການຈັດຕັ້ງປະຕິບັດວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກທີ່ແຂວງສະຫວັນນະເຂດ, ແຂວງຈຳປາສັກ ແລະ ແຂວງເຊກອງ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ Media Laos. ໃນລະຫວ່າງວັນທີ 10 ຫາວັນທີ 12 ພະຈິກ ປີ 2025 ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອທີ່ຈະແກ້ໄຂລະເບີດທີ່ຍັງບໍ່ທັນແຕກ ທີ່ຕົກຄ້າງຢູ່ ສປປ ລາວ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ກໍມີການຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານຂອງຂະແໜງການຄຸນນະພາບ ຂອງການຈັດຕັ້ງປະຕິບັດວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ທີ່ເມືອງເຊໂປນ ແຂວງສະຫວັນນະເຂດ, ເມືອງປາກຊ່ອງ ແຂວງຈຳປາສັກ ແລະ ເມືອງລະມາມ ແຂວງເຊກອງ. ໃນການລົງພື້ນທີ່ໃນຄັ້ງນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດໄດ້ນຳພາຄະນະຈາກກົມກ່ຽວຂ້ອງຂອງກະຊວງການຕ່າງປະເທດ ແລະ ກະຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອໄປແກ້ໄຂບັນຫາເລື່ອງຂອງລະເບີດທີ່ຍັງບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ເພື່ອລົງຢ້ຽມຢາມສະໜາມກວດກາເກັບກູ້ລະເບີດຂອງອົງການ Halo Trust ທີ່ເມືອງເຊໂປນ ແຂວງສະຫວັນນະເຂດ ແລະ ກະສະໜາມເກັບກູ້ລະເບີດທີ່ຍັງບໍ່ທັນແຕກ ທີ່ວ່າຕົກຄ້າງຢູ່ ສປປ ລາວ ຂອງໂຄງການເກັບກູ້ລະເບີດແຫ່ງຊາດ ຫຼືວ່າ UXO ລາວ ທີ່ເມືອງປາກຊ່ອງ ແຂວງຈຳປາສັກ ແລະ ກະສະໜາມກວດກູ້ລະເບີດຂອງອົງການ Norwegian People Aid ເນາະ ເຊິ່ງວ່າເປັນໂຄງການ NPA ປະຈຳ ສປປ ລາວ ທີ່ເມືອງລະມາມ ແຂວງເຊກອງ. ນອກຈາກນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ຍັງໄດ້ຖືໂອກາດໄປພົບປະໂອ້ລົມກັບການນຳຂັ້ນແຂວງ ແລະ ຄະນະຮັບຜິດຊອບວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກຂັ້ນແຂວງ, ລວມທັງຊຸກຍູ້ການຈັດຕັ້ງປະຕິບັດວຽກງານດັ່ງກ່າວ, ໂດຍສະເພາະໃນຂະແໜງການຄຸນນະພາບຂອງການຈັດຕັ້ງປະຕິບັດວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກ ຢູ່ສາມແຂວງພາກໃຕ້ ແລະ ໄດ້ມອບເຄື່ອງຊ່ວຍເຫຼືອ ຫຼືວ່າເປັນເຄື່ອງນຸ່ງຫົ່ມ, ເສື້ອຜ້າ ມູນຄ່າ 100 ກວ່າລ້ານກີບ ຈຳນວນເກົ້າແກັດ ໃຫ້ແກ່ຫ້ອງວ່າການປົກຄອງເມືອງລະມາມ ແຂວງເຊກອງ. ສປປ ລາວ ຖືວ່າເປັນປະເທດໜຶ່ງທີ່ວ່າໄດ້ຮັບຜົນກະທົບຈາກລະເບີດລູກຫວ່ານທີ່ຍັງຄົງຄ້າງຢູ່ໃນ ສປປ ລາວ ຈຳນວນຫຼາຍ, ເຊິ່ງສາມາດພົບເຫັນໄດ້ຕາມສະຖານທີ່ຢູ່ອາໄສຂອງປະຊາຊົນ, ເຂດເຮັດການຜະລິດ, ເດີ່ນໂຮງຮຽນ, ຕາມຊາຍພູ ແລະ ແມ່ນ້ຳຕ່າງໆ. ການລົງຢ້ຽມຢາມໃນຄັ້ງນີ້ຍັງເປັນການຜັນຂະຫຍາຍວຽກງານເລື່ອງຂອງເປົ້າໝາຍການພັດທະນາແບບຍືນຍົງ ເປົ້າໝາຍທີ 18 ຫຼືວ່າ SDG 18 ຂອງ ສປປ ລາວ ທີ່ໄດ້ຖືກຮັບຮອງ ແລະ ກະປະກາດຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ທ່ານ ບັນ ກີມູນ ອະດີດເລຂາທິການໃຫຍ່ຂອງອົງການສະຫະປະຊາຊາດ ໃນເດືອນກັນຍາປີ 2025 ທີ່ຜ່ານມາ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເພິ່ນໄດ້ລົງໄປຢ້ຽມຢາມເຂດຕົວຈິງເນາະ ບ່ອນປະຕິບັດວຽກງານຕົວຈິງຢູ່ທາງພາກໃຕ້ ຕັ້ງແຕ່ສະຫວັນນະເຂດ, ເຊກອງ ແລະ ກະຈຳປາສັກເນາະ. ເຊິ່ງວ່າວຽກງານເກັບກູ້ລະເບີດນີ້ຖືວ່າເປັນວຽກງານບຸລິມະສິດທີ່ຕ້ອງໄດ້ໃຫ້ຄວາມສຳຄັນ ເພາະວ່າມັນຕິດພັນກັບຄວາມປອດໄພຂອງປະຊາຊົນທີ່ວ່າຢູ່ໃນພື້ນທີ່ສີແດງ ຫຼືວ່າພື້ນທີ່ທີ່ມີລະເບີດຕົກຄ້າງ. ບັດນີ້ເຮົາມາເບິ່ງພື້ນທີ່ທີ່ມີລະເບີດຕົກຄ້າງຫຼາຍທີ່ສຸດໃນ ສປປ ລາວ. ອັນດັບໜຶ່ງກໍຄືຊຽງຂວາງເນາະ, ຊຽງຂວາງນີ້ເປັນພື້ນທີ່ທີ່ມີລູກລະເບີດທຸກແບບທີ່ຕົກຢູ່ໃນແຂວງຊຽງຂວາງນີ້ຫຼາຍທີ່ສຸດໃນປະເທດລາວ, ຖືເປັນແຂວງທີ່ໄດ້ຮັບຜົນກະທົບຈາກລະເບີດຕົກຄ້າງຫຼາຍທີ່ສຸດໃນປະເທດລາວ, ເນື່ອງຈາກວ່າພື້ນທີ່ດັ່ງກ່າວເປັນສະໜາມຮົບສຳຄັນໃນໄລຍະສົງຄາມອິນໂດຈີນ ຕັ້ງແຕ່ປີ 1964 ຈົນເຖິງປີ 1973. ພື້ນທີ່ທີ່ສຳຄັນ ໂດຍສະເພາະແມ່ນບໍລິເວນທົ່ງໄຫຫີນ ແລະ ກະເຂດອ້ອມຂ້າງ. ນອກຈາກແຂວງຊຽງຂວາງແລ້ວ ຍັງມີແຂວງອື່ນໆທີ່ຖືກຜົນກະທົບຢ່າງຮຸນແຮງເຊັ່ນກັນ, ສ່ວນໃຫຍ່ເນາະ ມັນແມ່ນແຂວງທີ່ວ່າຕັ້ງຢູ່ໃນເສັ້ນທາງໂຮຈິມິນ ຫຼືວ່າໂຮຈິມິນເທຣວ. ພາກໃຕ້ ແລະ ກະພາກກາງ ເປັນຕົ້ນແມ່ນແຂວງສາລະວັນ, ແຂວງສະຫວັນນະເຂດ, ແຂວງອັດຕະປື, ແຂວງເຊກອງ. ຂໍ້ເທັດຈິງອີກຢ່າງໜຶ່ງເພີ່ມເຕີມ ກໍຄືລະຫວ່າງປີ 1964 ຫາປີ 1973 ມີລູກລະເບີດຫຼາຍກວ່າ 2 ລ້ານໂຕນຖືກຖິ້ມລົງໃສ່ ສປປ ລາວ. ປະມານ 30% ຂອງລະເບີດທັງໝົດທີ່ຖືກຖິ້ມລົງມານັ້ນ ບໍ່ທັນໄດ້ແຕກ ກໍຍັງຕົກຄ້າງຢູ່ໃນພື້ນດິນຂອງລາວ, ເຊິ່ງເປັນອັນຕະລາຍຕໍ່ປະຊາຊົນທີ່ວ່າເຮັດໄຮ່ເຮັດນາເຮັດສວນ ແລະ ກໍເປັນອຸປະສັກຕໍ່ການພັດທະນາເສດຖະກິດສັງຄົມນຳດ້ວຍ. ລູກລະເບີດລູກຫວ່ານ ຫຼືວ່າ cluster bombs ເປັນປະເພດລະເບີດທີ່ພົບເຫັນຕົກຄ້າງຫຼາຍທີ່ສຸດໃນ ສປປ ລາວ. ອັນນີ້ກໍຄືບັນດາແຂວງທີ່ວ່າເປັນພື້ນທີ່ສີແດງເນາະ ທີ່ວ່າຍັງຕ້ອງໄດ້ເກັບກູ້ລະເບີດຕໍ່ໄປ ເພາະວ່າມັນຍັງມີຫຼາຍຢູ່ໃນພື້ນດິນຂອງລາວເນາະ. ຈັ່ງໃດກໍຕາມ ຝາກເຕືອນພໍ່ແມ່ປະຊາຊົນທີ່ວ່າພົບເຫັນເລື່ອງຂອງລະເບີດທີ່ຍັງບໍ່ທັນແຕກ ຫຼືວ່າວັດຖຸທີ່ຕ້ອງສົງໄສຄ້າຍຄືລະເບີດ ໃຫ້ຖອຍອອກຫ່າງເນາະ, ຢ່າເຂົ້າໄປໃກ້, ຢ່າໄປແກະໄປງາຍ, ຢ່າໄປກົນມັນເນາະ, ກໍຄືໃຫ້ແຈ້ງພາກສ່ວນທີ່ກ່ຽວຂ້ອງເຂົ້າໄປກວດກາຢ່າງລະອຽດ ແລ້ວກໍເກັບກູ້ເອົາໄປເນາະ, ຢ່າໄປແກະດ້ວຍຕົນເອງ. ເພາະວ່າໃນແຕ່ລະປີບ້ານເຮົາກໍຈະມີລະເບີດແຕກໃສ່ປະຊາຊົນ ເສຍຊີວິດແດ່ ເສຍອົງຄະແດ່ ກໍມີຫຼາຍເຫດການທີ່ວ່າເກີດຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.